ເພິ່ນໄປຫຼິ້ນ. ເອົ້າ ໃສວ່າໄປເຮັດງານ? ຂ້ອຍຖາມຄົນຂ້າງບ້ານຫວ່າງ 10 ໂມງນະ. ເພິ່ນຫາລັງມາ. ມາແລ້ວບໍ່ດຽວນີ້? ມາແລ້ວ. ເອົ້າ ເພິ່ນໄປຫຼິ້ນນຳໝູ່ເພິ່ນ. ໄປດຳນາບໍ່ທັນເບິດມື້ກໍມາບໍ່? ບໍ່ໄດ້ ເພິ່ນບໍ່ໄດ້ໄປດຳນາ. ເພິ່ນໄປເຮັດຫຍັງຊະ? ໄປຫຼົກກ້າລະກາຍາງ ເພິ່ນກໍເລີຍມາ. ໄປຫຼົກກ້າ ໄດ້ຈັກມັດກ້ານະ? ໄດ້ເຈັດ. ເຈັດມັດ ປົບມາເລີຍ? ແມ່ນ. ແລ້ວໄດ້ຈັກພັນບາດນີ້ ເຈັດມັດ? 14 ຫຼື 15 ພັນ. ເອົ້າ ມັນກໍບໍ່ພໍໃຊ້ແລ້ວ ກະວ່າພໍບັດເຕີມເງິນໃບໜຶ່ງແລ້ວມາໂລດບໍ່ດຽວນີ້? ບໍ່ ໃຫ້ເພິ່ນ. ຫຼືເພິ່ນບໍ່ຈ່າຍຊ້ຳ? ໃຫ້ປ້າ. ໂອ້ ຊ່າງເປັນແທ້. ໄກບໍ່ເພິ່ນໄປ? ໄກ ບ້ານນ້ອຍ. ອໍ ໄປຫຼົກໄດ້ເຈັດມັດລະມາໂລດ. ແມ່ນ ກ້າມັນຍາກ ເທິງກ້າດິນຊາຍ ແລ້ວກະກ້າຂີ້ຕົມ. ແມ່ນເພິ່ນພ້າວຢາກມາຄຸຍໂທລະສັບກັບຜູ້ບ່າວເພິ່ນບໍ່ຈັກ. ຄັນເພິ່ນຢາກຄຸຍ ຄຸຍຂຶ້ນໄຮ່ນາໄປເລີຍ. ເພິ່ນເອົາຂາຕັ້ງກ້ອງລົງໄປ ແລ້ວເພິ່ນກໍຄຸຍເລີຍແຫຼະ. ເອີ ເອົາພົ້ນບໍ່ດຽວນີ້? ຮອດຈອດເຖິງພີ່ນ້ອງເອີຍ ບາດນີ້ກໍໄດ້ ກໍຄືນ້ອງກະຕິກ ໂອ້ ລືມໄປ ໂທດທີ ນ້ອງໄຂ່ມຸກ. ສະບາຍດີນ້ອງໄຂ່ມຸກ. ໂທ້ເນາະ ໂທ້ ສະບາຍດີນ້ອງໄຂ່ມຸກ. ສະບາຍດີອີກຄັ້ງໜຶ່ງບໍ່? ແມ່ນ. ພໍ່ນ້ອງແພດມີເລື່ອງໃດນີ້? ຖາມເລີຍ ຖາມເລີຍ ວ່າຖາມໄປເລື້ອຍ. ເອົາ ດຽວປະເດັນມັນ ເປັນໃດ ຂຶ້ນມາ. ນ້ອງກະແຕເພິ່ນໄປທາງໃດນໍດຽວນີ້? ເພິ່ນໄປຫຼິ້ນ. ເພິ່ນໄປຫຼິ້ນ. ເອົ້າ ໃສວ່າໄປດຳນາຮັບຈ້າງ? ເພິ່ນມາ. ເພິ່ນມາລະ. ເອົ້າ ໄປມື້ລະຄາບບໍ່? ຮອດຄາບ. ເອົ້າ ຄືມາໄວແທ້ຊະ? ເພິ່ນບໍ່ໄດ້ດຳນາ ເພິ່ນຫຼົກກ້າ. ໂອ້ ກ້າຫຼົກຍາກ. ເພິ່ນລະມາ ໄປນຳພໍ່ ແລ້ວກໍນ້ອງ ແລ້ວກໍປ້າ. ໄປຈັກຄົນຫັ້ນນະ? ສີ່ຄົນ. ໂອ້ ກ້າຫຼົກຍາກ ເພິ່ນລະມາ. ປົບໃຜປົບມັນເລີຍ. ບໍ່ໃຜ ໄດ້ບໍ່ມັນເລີຍ. ຈັກພັນຫັ້ນນະ? ໄດ້ກ້າເຈັດມັດ. ໄດ້ກ້າເຈັດມັດ. ສີ່ຄົນ. ສີ່ຄົນໄດ້ເຈັດມັດ ໄດ້ຈັກພັນຫັ້ນນະ? ເພິ່ນຮອດບໍ່ໃຫ້ເງິນໜ້ອຍກໍເນາະ ລະກໍເນາະ. ໃຫ້ປ້າຊະ ປ້າຈະເຈັດມັດ. ໂອ້ ໂອ້ຍ ແທ້ເຈົ້າກໍໄດ້. ຝົນຕົກ. ສີ່ຄົນໄດ້ແຕ່ເຈັດມັດ. ແລ້ວດຽວນີ້ເພິ່ນບໍ່ຢູ່ດຽວນີ້ເນາະ ເອື້ອຍກະແຕເຈົ້ານະ. ແມ່ນ. ເພິ່ນໄປໃສ? ເພິ່ນໄປຫຼິ້ນ. ເພິ່ນໄປຫຼິ້ນຫຍັງວະ? ຢູ່ແຕ່ເຈົ້າ. ນ້ອງນ້ອຍແຮງເດ້ ໄປໃສ? ຫຼິ້ນໂທລະສັບ. ໂອ້ ນ້ອງນ້ອຍແຮງຫຼິ້ນໂທລະສັບ. ເພິ່ນຫຼິ້ນໂທລະສັບເອື້ອຍແຕ. ຫຼິ້ນໂທລະສັບເອື້ອຍກະແຕ. ເອື້ອຍກະແຕບໍ່ໄດ້ເອົາໂທລະສັບໄປບໍ່ດຽວນີ້? ເຄື່ອງໜຶ່ງເດ້. ໂອ້ ເພິ່ນມີຫຼາຍ ຫຼາຍເຄື່ອງແທ້. ສອງເຄື່ອງ. ໂອ້ ເພິ່ນໃຫ້ພໍ່ ຈົ່ງໄວ້ໃຫ້ເມັກຫຼິ້ນເຄື່ອງໜຶ່ງ. ເມັກຫຼິ້ນເຄື່ອງໜຶ່ງເນາະ. ແລ້ວກໍເພິ່ນເອົາໄປເຄື່ອງໜຶ່ງ. ເຄື່ອງຂອງເຈົ້າເດ້ຊະ? ເຄື່ອງຂອງນ້ອງບໍ່ມີສາຍສາກ. ບໍ່ມີສາຍສາກ. ເອົ້າ ສາກສາຍດຽວກັນກັບເອື້ອຍກະແຕກໍໄດ້ ຄືບໍ່ສາກສາຍຂອງລາວ? ຂອງລາວຮູໃຫຍ່. ຂອງເຈົ້າຮູນ້ອຍບໍ່? ໂອ້ຍ ສ່ຳພໍຫັ້ນແຫຼະ ຍັງນ້ອຍຂ້ອຍຍິງຂະໜາດລະ ນົກກິນໝາກຕະກົບນີ້. ຂ້ອຍຄືກັນ. ເຫັນແບບນີ້ແລ້ວມ່ວນຂະໜາດລະນີ້ເນາະ. ມ່ວນຂະໜາດ. ລູກມັນເດ້ນີ້. ນ້ອງ ຄັນເຫັນນົກນ້ອຍຢູ່ໃນຮັງນະ ນ້ອງເອົາມາລ້ຽງ. ເອົາມາລ້ຽງຫຼິ້ນ. ເພິ່ນໃຫຍ່ມາແລ້ວນ້ອງປ່ອຍ. ໂອ້ ເພິ່ນໄປໄດ້ເຄິ່ງມື້ ໄດ້ເຈັດມັດ. ແພດຫົວຫຍັງນະ? ບໍ່ຮອດເຄິ່ງ. ໄດ້ເຈັດມັດ. ເຈັດມັດໜຶ່ງ ບໍ່ຮອດເຄິ່ງມື້ຊ້ຳເນາະ. ເພິ່ນຢ້ານເລັບຂົວບໍ່? ບໍ່ ກ້າເຂົາເຈົ້າ ກ້າຍັງອ່ອນ. ມັນໂປດບໍ່? ໂອ້ ມີເຫດຜົນເນາະ. ມີເຫດຜົນ ນ້ອງມີເຫດຜົນເດ້ນີ້. ຂີ່ລົດໄຖໄປ. ຢູ່ໃສຫັ້ນນະ? ຄືວ່າໄດ້ຂີ່ລົດໄຖໄປ? ໂອ້ ບ້ານນ້ອຍ. ໄກບໍ່? ຄັນວ່າຢາກງວດຖາມບ່າວລາວ. ບ່າວລາວພາໄປບໍ່? ບ່າວລາວໄປ ບ່າວລາວໄປນຳ. ເຫັນຢູ່ຄລິບບ່າວລາວເນາະ. ສົງໄສບ່າວລາວກໍຊິຕາມໄປ. ແມ່ນ. ນ້ອງໄປຮອດກ່ອນ. ເພິ່ນກໍ ໂທມາຖາມ. ເນາະ ເລື່ອງລາວພີ່ນ້ອງ ພໍສົມຄວນເນາະ ພໍສົມຄວນ ນຸ່ງຕຸງນັງເນາະ ນ້ອງຫຼ້າ. ເປັນໃດຊະ ອັນ ນ້ອງຕຸກ ນ້ອງກະແຕນະ ກາງຄືນເຈົ້າກໍມານອນນຳເພິ່ນຢູ່ເຮືອນພີ້ບໍ່? ແມ່ນ ເພິ່ນມານອນເຮືອນ. ເພິ່ນບໍ່ໄດ້ຄຸຍໂທລະສັບເດິກບໍ່? ບໍ່. ສະແດງວ່າເພິ່ນກໍນອນແຕ່ຫົວເວັນ. ນ້ອງໄປປຸ້ນໂທລະສັບ. ນ້ອງເພິ່ນປຸ້ນໂທລະສັບ? ນ້ອງນີ້ແຫຼະໄປປຸ້ນ. ເຈົ້ານະບໍ່? ເອີ ບໍ່ມີຜູ້ບ່າວໂທມາຫາລາວບໍ່? ບໍ່. ອ້າວ ກະນ້ອງຫຼິ້ນເລີຍ. ແລ້ວອັນເຮັດໃຫ້ລາວຊິໄດ້ຄຸຍກັບຜູ້ບ່າວລາວບັດນີ້? ເຈົ້າ ເພິ່ນຄຸຍແລ້ວ ແລ້ວກະນ້ອງໄປປຸ້ນເອົາ. ໂອ້ ສະແດງວ່າລາວນີ້ມີຜູ້ບ່າວອີ່ຫຼີແມ່ນບໍ່? ມີ. ໂອ້ ແຕ່ບໍ່ເຄີຍ ມີແລ້ວ ຂ້ອຍຖາມລາວເຊົ້ານີ້ເນາະ ວານນີ້ເນາະ. ລາວຍອມຮັບແລ້ວບໍ່? ບໍ່ກ້າຖາມລາວແລ້ວ. ເອີຍ ເພິ່ນຄຸຍ ເປັນໃດອັນນ້ອງຕຸກເດ້? ນ້ອງຕຸກບໍ? ຢູ່ບ້ານ. ແມ່ນ. ເປັນໃດລາວບໍ່ໂທມາຫາບໍ່? ພາດບໍ່ ເຈົ້າຍິງຊ່ຳນີ້ ພໍ່ນ້ອງແພດ? ບໍ່ພາດດອກ. ບໍ່ໄດ້ໂທ. ບໍ່ໄດ້ໂທ. ເອີ ຊິໂທ ຄັນເພິ່ນງານດອງເພິ່ນກໍຊິໂທ ເພິ່ນຊື້ສາຍສາກມາໃຫ້. ເຂົ້າງານດອງພຸ້ນບໍ່? ພົງເນາະ. ແມ່ນ. ເອີ ເຂົ້າງານດອງເພິ່ນຍັງຊິຊື້ສາຍສາກມາໃຫ້. ນ້ອງໄດ້ຊິໂທຖາມ. ເອີ ມື້ນີ້ວັນອັງຄານເນາະ. ວັນອັງຄານ ວັນອັງຄານ. ວັນສຸກບໍ່ເພິ່ນນັດກັນນະ? ຜ່ານແລ້ວບໍ່? ຍັງແລ້ວເນາະ. ມື້ນີ້ຫາກໍວັນອັງຄານ ອີກຫຼາຍມື້ຢູ່. ທີ່ເພິ່ນນັດກັນວ່າຊິມາອັນນັ້ນນະ ຍັງເນາະ? ຍັງ. ເອີ ຄັນດອງຂອງນ້ອງແຕກັບນ້ອງຕຸກນີ້ສ່ຳກັນ ກໍໄດ້ຍິນນ້ອງໄຂ່ມຸກເລົ່າວ່ານີ້. ສ່ຳໃດນະນ້ອງໄຂ່ມຸກ? ຄ່າດອງເອື້ອຍແຕປະມານ 6 ລ້ານກໍພໍ. ຄ່າດອງເອື້ອຍແຕປະມານ 6 ລ້ານ. 6 ລ້ານ. ຄ່າດອງນ້ອງກະຕຸກລະເທົ່າໃດກໍ? ລ້ານໜຶ່ງ. ລ້ານໜຶ່ງ. ເພິ່ນເວົ້າເອງເດ້ ພໍ່ແມ່ ພໍ່ກໍຍັງບໍ່ໄດ້ໄປເວົ້າ ເພິ່ນເວົ້າເອງເລີຍ. ອັນນີ້ນ້ອງແຕບໍ່ໄດ້ເວົ້າເອງບໍ່ຊະ? ຜູ້ໃຫຍ່ເວົ້າໃຫ້. ຕຸກເວົ້າເອງ ຄ່າດອງ. ບໍ່ນັ້ນ ອັນຄ່າດອງນ້ອງກະແຕນະ. ເບິ່ງເດີ ບາງເທື່ອເພິ່ນກໍຈັກເອົາເທົ່າໃດແຫຼະ. 10 ລ້ານພຸ້ນແລ້ວເນາະ. ເງິນແມ່ ແຕ່ນ້ອງຊ່ວຍໄປກ່ອນ 6 ລ້ານ. ແຕ່ທີ່ແນ່ໆນະ ເພິ່ນຊິມາຂໍບໍ່ເພິ່ນວ່າ? ແມ່ນ. ໂອ້ ຊື່ແນວໃດກໍຂ້ອຍລືມແລ້ວ ຊື່ຜູ້ບ່າວເພິ່ນນະ. ເຄ. ບ່າວເຄ ຫຼືແຄ? ແຄ. ໂອ້ ບ່າວແຄ. ບ່າວສີດອກແຄ. ຜູ້ບ່າວນ້ອງແຕ. ແມ່ນ. ບ່າວສີດອກແຄ ຢູ່ບ້ານໂຄກແລ້ງ. ຢູ່ບ້ານໂຄກແລ້ງ ບ້ານຂອງນ້ອງແດງ. ງຽບເລີຍນ້ອງແດງກໍໄດ້ເນາະ. ເຈົ້າບໍ່ໄດ້ໄປເນາະ ມື້ນັ້ນ? ບໍ່ ໄດ້ໄປຕອນຂຶ້ນວຽງ. ຂຶ້ນວຽງໄດ້ໄປບໍ່? ເປັນຈັ່ງໃດເຈົ້າຂຶ້ນວຽງ? ມ່ວນຢູ່. ມ່ວນຢູ່. ແຕ່ຕອນຂຶ້ນນະເມົາລົດ. ຂີ່ລົດຫຍັງໄປຫັ້ນນະ? ລົດມີ ລົດນອນ ຂຶ້ນຕອນກາງຄືນ. ໂຕ ມີເຫດຜົນເນາະ. ມີເຫດຜົນ. ຂຶ້ນຕອນ 8 ໂມງກາງຄືນ. ນ້ອງໄຂ່ມຸກ ໂທໄປຖາມເຈົ້າຂອງລົດມີ ວ່າຂຶ້ນຮອດວຽງນະ ຈັກມື້ຮອດ? ເພິ່ນວ່າ ຄັນຂຶ້ນຕອນນີ້ນະ ມື້ອື່ນເຊົ້າຮອດຕອນ 5 ໂມງ. ນ້ອງບໍ່ໄດ້ນອນເລີຍ ນ້ອງເມົາລົດ. ໄປລົງຢູ່ໃສນະ? ລົງ ຄິວລົດແລ້ວເນາະ. ຈັກຄິວລົດຕົວໃດລະ ຄິວລົດມີສອງຄິວ. ສາຍໃຕ້ບໍ່? ພໍ່ຈ້ອຍຢູ່ບໍ່ມື້ນີ້? ຢູ່. ເອົາ ລາວບໍ່ໄດ້ໄປທາງໃດ? ບໍ່ໄດ້ໄປທາງໃດ. ເພິ່ນກໍໄປນຳນ້ອງ. ຜູ້ສາວລາວເດ້? ຢູ່ເຮືອນ ເພິ່ນເອົານ້ອງ. ໂອ້ ເມຍລາວໃດ? ເພິ່ນເອົານຳນ້ອງ. ເອົານ້ອງມິກບໍ່? ແມ່ນ. ມີເຫດຜົນ. ມີເຫດຜົນ. ມື້ນີ້ມີໃຜແດ່ແລ້ວມາຫານ້ອງ? ຫາເຈົ້ານະ? ມີບ່າວອຸລິ. ຮະ? ມີບ່າວອຸລິ. ບ່າວອຸລິກັບໃຜ? ແມ່ລືມ. ບ່າວຕູວຽງບໍ່? ແມ່ນບໍ່? ແມ່ນ. ທີມງານ ເພິ່ນມາສຳພາດເຈົ້າຕິ? ແມ່ນ. ໂອ້ ສຳພາດນ້ອງແລ້ວ ແລ້ວກະເພິ່ນກະໂທຫາໃບເຕມາ. ໂທຫາໃບເຕມາ ເລີຍເຕກະມາ. ແມ່ນ. ໃບເຕມານັ່ງຢູ່ນີ້ບໍ່? ແມ່ນ ແລ້ວກະນ້ອງບໍ່ໄດ້ຮູ້ຊ້ຳວ່າເພິ່ນໄປ. ໃຜໄປ? ໃບເຕໄປ ຈັກໄປຕອນໃດ. ໂອ້ ຕິດໂຕ ຊ່າງເປັນແທ້ເນາະ. ຊ່າງເປັນແທ້ ເລື່ອງລາວ. ນ້ອງເບິ່ງໂທລະສັບນຳມິດ. ລາວບໍ່ໄດ້ບອກບໍ່ວ່າ ຊິໄປຫຼິ້ນເຮືອນໝູ່ກ່ອນ ຫຼິ້ນເຮືອນຜູ້ນັ້ນຜູ້ນີ້ ບໍ່ໄດ້ເວົ້າບໍ່? ລາວໄປແນວນີ້ຄູ່ມື້ບໍ່? ມີແຕ່ມື້ດຽວລະເພິ່ນ ຢູ່ເຮືອນ ຫຼືວ່າລາວໄປຫາເງິນບໍ່? ບໍ່. ໄປຮັບຈ້າງ ຮັບ ຈ້າງ ຮັບຈ້າງນັ້ນໄດ້ເຈັດມັດໜຶ່ງເນາະນາງ. ມື້ນີ້ເພິ່ນດູດນ້ຳໃສ່. ເອົ້າ ອັນນັ້ນເດ້ຊະ ທາງບ່າວໄລເພິ່ນບໍ່ໄດ້ໂທມາຫຼິ້ນບໍ່? ຢ້ານວ່າເປັນຫ່ວງນ້ອງນຸ່ງ. ບໍ່. ຫຼືວ່າຄວາມຜູກພັນເນາະ ບໍ່ເນາະ. ແມ່ນ. ເຖິງຊິບໍ່ແມ່ນນ້ອງຕົວເອງແທ້ໆ ກະເພາະຄວາມຜູກພັນ ຢ້ານເປັນຫ່ວງນ້ອງນຸ່ງ. ແຊບນີ້ມັນກະກົບຕອນນີ້ເນາະ. ມື້ວານນີ້ມິກໂທຫາເພິ່ນ ເພິ່ນເວົ້າກັນນະມິກ. ໂທຫາບ່າວໄລ. ແມ່ນ ມິກໂທໄປ ກະໂລ ປ້າເຮັດຫຍັງ? ນັ່ງຫຼິ້ນ. ມິກກະຊັ້ນ ມາຫຼິ້ນ. ຢູ່ນຳໃຜ? ຢູ່ນຳຈິກ. ຢ່າໄປທຸກທີບເດີ. ໂດຍ ເທົ່ານີ້ແຫຼະ ຕິກມາແຫຼະ ເພິ່ນຢ້ານນ້ອງຮ້າຍ. ເຈົ້າຮ້າຍນ້ອງບໍ່ ຄັນລາວໂທຫາພໍ່ລາວນະ? ໃຫ້ລາວໂທໂລດເນາະ. ເພິ່ນ ແມ່ນ. ຄັນເພິ່ນໂທຫາຄົນທຸກທີບ ລາວໂທໄປທຸກທີບໂລດບໍ່? ຕອນວິນນະຖືກເບີພີ່ອ້າຍ ພີ່ອ້າຍຮັບ ເວົ້າກັນນຳພີ່ອ້າຍ. ບາດນີ້ວ່າງພີ່ອ້າຍໂທຫາຜູ້ໃໝ່. ຈັກໂທຫາຜູ້ໃດ. ຢ່າໃຫ້ລາວຫຼິ້ນໂທລະສັບ ສະທາງທີ່ດີເນາະ. ແມ່ນ. ໂທໄປທົ່ວທີບທົ່ວແດນກະລຳໄດ໋. ຄືເມື່ອວານນ້ອງມາບອກວ່າເຕນະ. ວານນີ້ບໍ່? ແລ້ວເອື້ອຍແຕວ່າແນວໃດ? ລາວເວົ້າວ່າ ເອົາໂທລະສັບມາສົ່ງ ລາວກະຮ້າຍ. ຮ້າຍເຈົ້າບໍ່? ຮ້າຍ ແລ້ວກະນ້ອງເອົາໂທລະສັບນຳມິກມາສົ່ງ. ພາມິກມາສົ່ງ. ຊ່າງເປັນອີ່ຫຼີເນາະ. ລາວຮ້າຍເຈົ້າແບບນັ້ນບໍ່ແຕ່ລະເທື່ອ? ຕອນອີ່ນະ ມິກນະລັກໂທລະສັບໄປ. ແມ່ນແລ້ວ ລາວເປັນຫ່ວງໂທລະສັບ ຖືໄປກາງບ້ານກາງເມືອງ ຢ້ານຄົນເອົາເນາະ. ແມ່ນ. ເພາະວ່າ ຄືໂທລະສັບນ້ອງກະເຫ່ຍໄດ້ເທື່ອໜຶ່ງນະ. ເຫ່ຍທີ່ວ່າຄົນລັກນັ້ນບໍ່? ຄົນລັກໄປເຊື່ອງ. ຄົນລັກໄປເຊື່ອງ. ແລ້ວພໍ່ເພິ່ນເຫັນ ແລ້ວພໍ່ເກັບມາໃຫ້. ໂອ້ ໂອ້ຍເນາະ. ນີ້ລະ ນ້ອງແຕເພິ່ນກະຢ້ານແບບນັ້ນລະເນາະ. ແມ່ນ. ນ້ອງກະທຸກ ໃຜເປັນຜູ້ຫາເງິນຊື້ເຂົ້າຄູ່ມື້ນີ້? ເອົາມາແຕ່ບ້ານໂນນສັນ. ເອົາມາແຕ່ບ້ານໂນນສັນ. ເບິດບ້ານໂນນສັນນີ້ ຊິເອົາເງິນໃສຊື້ບາດນີ້? ໃນເມື່ອໄປລູກກ້າກໍໄດ້ເຈັດມັດໜຶ່ງເນາະ. ແມ່ນ. ປູກ ຄັນກ້າບໍ່ຍາກກໍໄດ້ຢູ່ ສີ່ຄົນໄດ້ຢູ່ 100 ປາຍ. ສີ່ຄົນ ກັບພໍ່ ແມ່ນ ກັບແມ່. ແມ່ບໍ່ໄດ້ໄປ. ກັບໃຜຊະ? ກັບເອື້ອຍແຕ. ເອື້ອຍແຕ ແລ້ວກະພໍ່ ແລ້ວກະຄັນບໍ່ໄລ່ນ້ອງກໍຜູ້ດີສາມຄົນ ຜູ້ໃຫຍ່ ໂອ້ ຜູ້ນ້ອຍກໍສາມຄົນ. ຫົກຄົນ. ແຕ່ວ່າໄດ້ໄລ່ຜູ້ນ້ອຍ. ເອົ້າ ຈັກປີກໍຈະເວົ້າມື້ນັ້ນວ່າຊິເອົາຜົວນະ? 13 14. 13 14. ອ້າວ 13 ເນາະ ສະອອນນ້ອງໆ 13 ບໍ່? ຕອນນີ້ຈັກປີວະ? 12. ຕອນນີ້ 13 ຊິເອົາອີກ ເອົາອີກເທົ່າໃດກໍບໍ່ຮູ້ ປະມານ 30 ປີ. ຢ່າເອົາເທາະ. ຢ່າພ້າວເດີນ້ອງເດີ ອ້າຍວ່າ. ເຮັດໄດ້ແລ້ວບໍ່ ເນາະ ຄືວ່າຢາກໄດ້. ຫຶ? ສະອອນຮອດນ້ອງຕຸກເນາະ. ຫຶ? ຄຸຍຫຼິ້ນ ຄຸຍຫຼິ້ນ. ເປັນໄດຄືປວດຢາກເອົາຜົວແຕ່ນ້ອຍແທ້ເນາະ. ນຳພໍ່ນ້ອງແພດ ເອົາເມຍແຕ່ນ້ອຍ. 17 18 ປີກໍຈະຄຸຍ ຈັ່ງຄຸຍຜູ້ບ່າວເນາະ. ດີແລ້ວ 20 ປີຈັ່ງເອົາໃຫ້ເຂົາມາຢູ່ນຳ. ປີນີ້ນະ ຊິເຂົ້າໂຮງຮຽນຢູ່ບໍ່ນ້ອງລະ? ເຂົ້າຢູ່ ເຂົ້າຢູ່ປາກເຊ. ປໍໃດແລ້ວເຈົ້າເຂົ້ານະ? ຊິເຂົ້າຢູ່ປາກເຊ. ແມ່ນ. ໄປຢູ່ນຳໃຜຢູ່ປາກເຊ? ໄປຢູ່ນຳໃຜນະ? ໄປຢູ່ນຳອາ. ຊ່າງວ່າແທ້ເນາະ. ຊິໄປຢູ່ນຳອາ. ແມ່ນ. ອາຢູ່ໃສນະ? ນ້ອງພໍ່ບໍ່? ປາກເຊ. ນ້ອງຂອງພໍ່ນີ້? ແມ່ນ. ໄປຢູ່ນຳພໍ່ເຖົ້າແມ່ເຖົ້າ. ມິກກໍໄປ ມິກໄປຮຽນໂຮງຮຽນປະຖົມ. ໃສເອື້ອຍ ແຕ່ເຈົ້າວ່າຊິໄປທຳງານນະ ມື້ໃດລາວຊິໄປ? ຈັກ. ຢູ່ໄທບໍ່? ຢູ່ລາວບໍ່? ບາງເທື່ອລາວໄປຢູ່ເຊໂນ. ໄປເຮັດຫຍັງຢູ່ເຊໂນ? ຂາຍສົ່ງເສື້ອຜ້າ. ເອີ ຂາຍເສື້ອມືສອງ. ຂາຍເສື້ອມືສອງ. ໄປ ໄປນຳແມ່ມຸດ. ໄປນຳແມ່ມຸດ. ແມ່ນ. ແມ່ມຸດ. ຊ່າງວ່າແທ້ບາດນີ້ເນາະ. ເອີ ຕິໂຕເນາະ. ມີເຫດຜົນເນາະ. ມີເຫດຜົນ ຕ່າງຄົນຕ່າງຫາເງິນຫາຄຳແຫຼະ ເພາະວ່າຊິນິ່ງດູດາຍກໍບໍ່ເປັນໄດ໋ນ້ອງໆເນາະ. ເບິ່ງແລ້ວກໍນ້ອງໆ ພີ່ນ້ອງເອີຍເນາະ. ຜູ້ຍັງບໍ່ທັນໃຫຍ່ ຜູ້ຍັງບໍ່ຈັກຫຍັງ ແຕ່ດູຕົນພີ່ນ້ອງເອີຍ. ແລ້ວມື້ນີ້ເຈົ້າພານ້ອງກິນເຂົ້າກັບຫຍັງ? ມື້ເຊົ້ານີ້ກິນເຂົ້າກັບປີ້ງໜັງ. ຮະ? ປີ້ງຈີ່ໜັງ. ຈີ່ໜັງ. ນ້ອງເຈົ້າເຮັດໃດຈັ່ງກິນໄດ້? ອ້າວ ແຫ້ນ ແຫ້ນເລີຍ. ຜູ້ໃຫຍ່ກິນຫຍັງ ເດັກນ້ອຍກໍກິນແນວນັ້ນເບາະ? ກິນນຳກັນເນາະ. ແມ່ນ. ໂອ້ ກິນສອງແກັບຄຳຢາເລີຍ. ໃຜຊິກິນໄດ້ເນາະ ກິນໜັງ ພໍ່ນ້ອງແພນຍັງກິນຍາກ. ຍັງກິນຍາກລະ. ພໍ່ຈ້ອຍນ້ອງເດ້ຍັງກິນຍາກ. ພໍ່ຈ້ອຍເຈົ້າກິນຍາກ. ແມ່ນ. ລາວຍັງກິນໄວແລ້ວ. ແຂ້ວເພິ່ນຍັງມີ ບໍ່ມີ ລາວຍັງກືນເອົາ ກືນເອົາ. ເພິ່ນໃຫຍ່ເດ້ເນາະ. ເພິ່ນໃຫຍ່ເດ້. ເພິ່ນຍັງບໍ່ໄດ້ ກິນໝາກໂມຍັງຍາກ ແຕ່ເພິ່ນ ເນາະ ນ້ອງລະ ກິນໝາກໂມຍັງຍາກ. ບໍ່ຍາກດອກ ກິນໝາກໂມຊິບໍ່ຍາກ. ໂດຍ ໂດຍ ໂດຍ. ເອີ ເປັດແຕ່ເຈົ້າບໍ່ນີ້ນ້ອງລະ ເປັນຫຼາຍແທ້ນີ້. ບໍ່ແມ່ນເນາະ. ຮະ? ບໍ່ ເປັດແມ່ນາງ. ໂອ້ ຫຼາຍຂະໜາດເນາະ. ເປັດແມ່ນາງ. ຕອນນະເປັດບ້ານ ເປັດນ້ອງຢູ່ບ້ານໂນນສັນ. ຖາມອີ່ຫຼີ ນ້ອງກະຕຸກກະຕິກ ນ້ອງໄຂ່ມຸກໄຂ່ມິກຊີ້ດອກ ເຈົ້າມາຢູ່ນີ້ ເຈົ້າໄປເອົານ້ຳຢູ່ໃສມາລ້າງຖ້ວຍລ້າງບ່ວງນີ້? ເອົານ້ຳເຮືອນເພິ່ນ. ຍ່າງໄປຂໍໂຍກເອົາເຮືອນລຸງວັນໄຊນີ້ບໍ່? ແມ່ນ. ເພິ່ນບໍ່ຮ້າຍບໍ່? ເພິ່ນບໍ່ຮ້າຍບໍ່? ບໍ່. ເພິ່ນບໍ່ຮ້າຍເນາະ. ຫຼືວ່າຂໍນຳເບົາລິກໍໄດ້ເນາະ ສ້າງເບົາລິກໍຢູ່ພຸ້ນເດ້. ເຮືອນອັນສາວເທືອງບໍ່? ແມ່ນ ເບົາລິຊ່ອຍໃຫ້ໃຊ້ນຳກັນໄດ້ນະ ເນາະ. ເນາະ ແມ່ນ. ເບົາລິລາວແຮ່ງໃຈດີແລ້ວ ເຈາະໄວ້ໃຫ້ຄົນໃຊ້ແລ້ວ ສອງສາມຫຼັງເຮືອນ. ແລ້ວພໍ່ເຈົ້າວ່າຊິໄປສວນມັນມື້ໃດ ລາວຊິໄປ? ເຮັດວຽກນ້ອງຕຸກແລ້ວ. ເຮັດວຽກນ້ອງຕຸກແລ້ວ. ແມ່ນ. ລາວຊິໄປເລີຍ. ແມ່ນ. ເຈົ້າຊິໄປບໍ່ນຳລາວ? ໄປ. ແລ້ວໃຜຊິຢູ່ເຮືອນຫຼັງນີ້? ບໍ່ມີ. ປະເປັນເຮືອນຮ້າງເລີຍ. ຂຶ້ນສອງທິດ. ຂຶ້ນໄປຫຍັງໜ້ອຍມື້ແທ້? ອ້າວ ຕາມອາລົມ. ຊິກະວ່າເສຍຫຍ້າແລ້ວລະມາບໍ່? ຫຼືຊິຂຶ້ນໄປເຮັດຫຍັງ? ຈັກສີດຢານີ້ແຫຼະ. ສີດຢາແລ້ວ ເວົ້າງ່າຍໆເນາະ. ຄັນບໍ່ແມ່ນສີດຢາກໍໄປບາເສຍຫຍ້າ. ໂອ້ ເຈົ້າເສຍເປັນບໍ່? ເສຍເປັນ. ເກັ່ງແທ້. ແຕ່ນ້ອງຢູ່ຖຽງ. ເອົານ້ອງເນາະ. ເອົານ້ອງກັບມິກເນາະ. ແມ່ນ. ນ້ອງມິກເພິ່ນກໍ ຢ້ານ ຄັນຊິໄປເສຍນຳພໍ່ກໍຢ້ານນ້ອງມິກຕົກນ້ຳຕົກ. ຮະ? ນ້ຳຕົກຢູ່ໃສນະ? ນ້ຳຕົກຢູ່ດົງ. ໂອ້ ລະວັງນ້ອງໃຫ້ດີເດີ. ແມ່ນ. ເດັກນ້ອຍກັບນ້ຳເຂົາລຳປວດແທ້ໆເນາະ. ແມ່ນ. ນ້ອຍສ່ຳນັ້ນພໍດີເຫັນນ້ຳລະແລ່ນໃສ່ ບໍ່ຈັກວ່ານ້ຳຊ່ຽວ ຫຼືວ່ານ້ຳນິ່ງເດ້. ແມ່ນ. ເນາະ ພໍ່ລູກແຝດ. ເອີ ວ່າຈັ່ງໃດ ບໍ່ທຳມະດາອີ່ຫຼີ ພໍ່ລູກແຝດ. ເອົ້າ ນ້ອງຫຼ້າ ມີຫຍັງເພີ່ມຕື່ມ? ຫຼັງຈາກຢູ່ທາງບ້ານໂນນສັນພຸ້ນ ແລ້ວມາຢູ່ພີ້ນີ້ ໂຕໃດອັນດີກວ່າກັນ? ຢູ່ພີ້. ຢູ່ພີ້ບໍ່? ໄດ້ໄປຫຼິ້ນຄູ່ມື້ເລີຍ. ໄດ້ໄປຫຼິ້ນຄູ່ມື້ເລີຍ. ແລ້ວມາຢູ່ພີ້ກັບຢູ່ພຸ້ນນີ້ ໂຕໃດມີເງິນຊື້ຂະໜົມກວ່າກັນ? ຢູ່ພີ້ແບບຄັນນ້ອງບໍ່ມີເງິນກໍພາເພິ່ນ ພານ້ອງ ພາ ນ້ອງວັນໃໝ່ໄປຊື້ ເພິ່ນກໍເອົາເງິນໃຫ້ນ້ອງ. ນ້ອງວັນໃໝ່. ແມ່ນໃຜນ້ອງວັນໃໝ່? ລູກຫຼານລຸງມືດ. ດຽວນີ້ເປັນລູກແລ້ວ. ແຕ່ເກົ່າພໍ່ໄລເປັນຜູ້ຫາເງິນເນາະ. ແຕ່ເກົ່າພໍ່ໄລ ບາດນີ້ລະແມ່ແຕ່ ແມ່ແຕ່ເປັນຜູ້ຫາເງິນ ເອື້ອຍແຕ່ ເນາະ. ເອື້ອຍກະແຕ ເອື້ອຍກະແຕ ກະຮອກ ກະເລັນ ຂະໄນ ໄປເບິດລະ. ແມ່ນຊື່ແຕ່ແລ້ວກະຮອກ ຜູ້ນີ້ເນາະ ຜູ້ນ້ອຍກະເລັນ ຜູ້ກະຕຸກລະກະລອກ ຊື່ໄປຕາມແບບນີ້ເນາະ. ບໍ່ ບັດນີ້ປ່ຽນຊື່ໃໝ່ ນ້ອງກໍຊື່ໄຂ່ມຸກ ແລ້ວກະນີ້ກໍຊື່ຊາ ຊາ ນ້ອງຊາບໍ່? ນ້ອງເຈົ້ານະ ສະແດງວ່າຊາໄຂ່ມຸກ. ແມ່ນ. ໂອ້ ມີເຫດຜົນ ຊາໄຂ່ມຸກ ເນາະ ຊາໄທ. ເອົ້າ ວ່າຈັ່ງໃດບໍ່ວະ? ມີແຕ່ວ່າທາງເຮົາກໍຊິໄດ້ໃຫ້ຄ່າໂຕນ້ອງແລ້ວ ເວົ້າຜູ້ລະເລັກລະນ້ອຍ ແມ່ນ ບໍ່ໄດ້ ນ້ອງບໍ່ມີຜູ້ຫາເງິນເນາະ. ແມ່ນ ແລ້ວຊິໄດ້ຈົບຄລິບໃຫ້ 20,000 ບາດ ສອງຄົນເນາະ. ແມ່ນ. ໂອ້ ເງິນເກົ່າໂພດ ບໍ່ໃຫ້ໄດ້ໃບນີ້ ມັນເກົ່າເກີນໄປອັນນີ້. ໃຫ້ໃບໃໝ່ບໍ່? ແມ່ນ ໃບໃໝ່ຂ້ອຍກໍໄດ້. ອ້າວ ທີ່ເຈົ້າເອົາໄວ້ຊື້ຂະໜົມສູ່ນ້ອງເຈົ້າກິນເດີ. ນ້ອງລະ ເຈົ້າ ເກັບເງິນໄປຊື້ດອກໄຟ. ເຈົ້ານັ້ນໄດ໋. ແມ່ນ. ໂອ້ ມີເຫດຜົນເນາະ. ມີເຫດຜົນ. ເອົານ້ອງລະ ເຈົ້າຢາກຊື້ຂະໜົມກໍຊື້. ຢາກຊື້ດອກໄຟ ດອກໄຟ ດອກໄຟບໍ່ມີ. ເອົາໄຟມາໃຊ້ຊະນ້ອງຫຼ້າບັດນີ້ ໂຊລາເຊວ. ໂອ້ ມັນແພງເດ້ນັ້ນນະ ແພງເຕີບເດ້ເນາະ. ເປັນ 20,000 ພຸ້ນແລ້ວເນາະ ດອກໜຶ່ງເນາະ. ແມ່ນ. ໂອ້ ມີແຕ່ວ່າໃຫ້ເຈົ້າດູແລນ້ອງ ນ້ອງຢາກເຂົ້າກະຊື້ປີ້ງຕັບໄກ່ມາປ້ອນນ້ອງກໍໄດ້ ເຈົ້າມີເງິນຢູ່ ເວລາຄົນມາຖ່າຍຄລິບກໍມີຜູ້ໃຫ້ຢູ່ເນາະ. ມື້ນີ້ກະໃຫ້ພໍ່ 10,000. ເຈົ້າບໍ່? ແມ່ນ. ເຈົ້າຄືບໍ່ເກັບໄວ້ເອງນ້ອງຫຼ້າ? ຢາກແບ່ງພໍ່. ໂອ້ ຄວາມຄິດມີເຫດຜົນ ມີເຫດຜົນ. ເອົ້າ ຈັ່ງໃດກໍສູ້ໆ ນ້ອງຫຼ້າ. ຊື້ດອກໄຟ. ໂອ້ ທາງອ້າຍຊິໄດ້ຈົບຄລິບແລ້ວເດ້ນີ້. ແມ່ນ. ເອົ້າ ສຳບາຍດີ ສຳບາຍດີ ສຳບາຍດີ. ໂອເຄ.